ຊາວ ສປປ ລາວ ສຸດຊ້ຳ ຜົນຂອງການກະທຳທີ່ເຄີຍກໍ່ໄວ້ກັບຄົນໄທ ເລີ່ມໄລ່ຕາມສະໜອງ. ລ່າສຸດນ້ຳຖ້ວມກຸງວຽງຈັນ, ແມ້ແຕ່ເສດເງິນ ກໍບໍ່ມີວີ່ແວວທີ່ຄົນໄທຈະບໍລິຈາກໄປຊ່ວຍເຫຼືອ, ລວມທັງກູ້ໄພໄທເອງ ກໍບໍ່ມີທ່າທີທີ່ຈະຂ້າມໄປຊ່ວຍເຫຼືອເໝືອນດັ່ງເຄີຍ. ພາຍຫຼັງທີ່ຖືກຊາວເນັດລາວຫາວ່າເສືອກ ຕອນມາຊ່ວຍຜູ້ປະສົບໄພນ້ຳຖ້ວມໃນລາວຄັ້ງກ່ອນ. ເຊິ່ງເລື່ອງລາວທັງໝົດນີ້ຕິດຕາມໄດ້ໃນຄລິບນີ້ເລີຍ. ໂດຍນັບຕັ້ງແຕ່ກ້າວເຂົ້າສູ່ເດືອນ 7 ຫຼືວ່າເດືອນກໍລະກົດຂອງປີ 2024 ປະເທດລາວກໍມີຝົນຕົກຢ່າງຕໍ່ເນື່ອງ, ບາງພື້ນທີ່ກໍຕົກລິນ ກິນເວລາຫຼາຍຊົ່ວໂມງ ຈົນເຮັດເອົານ້ຳລະບາຍບໍ່ທັນ, ພາໃຫ້ເກີດມີນ້ຳນອງ, ນ້ຳຖ້ວມຂັງ, ໂດຍສະເພາະຢູ່ທີ່ເສັ້ນທາງໜອງແຕ່ງ, ໜອງໜຽວ, ສີໄຄ, ເມືອງສີໂຄດຕະບອງ, ນະຄອນຫຼວງວຽງຈັນ, ເມືອງຫຼວງຂອງ ສປປ ລາວ, ກະທົບຕໍ່ການສັນຈອນຂອງຍານຍົນ, ຜູ້ຄົນໄປມາລຳບາກຍາກເຂັນ, ບາງເສັ້ນທາງ ລົດຍົນກໍແທບຈະສັນຈອນໄປມາບໍ່ໄດ້ ເພາະລະດັບນ້ຳສູງເກືອບມິດຫຼັງຄາລົດ. ໂດຍຂະນະນີ້ແມ່ນມີຫຼາຍຄອບຄົວໃນພື້ນທີ່ນະຄອນຫຼວງວຽງຈັນ ໄດ້ຮັບຜົນກະທົບຈາກນ້ຳຖ້ວມຂັງ, ເພາະໃນວັນທີ 3 ເດືອນກໍລະກົດທີ່ຜ່ານມາ, ຝົນກໍມີແນວໂນ້ມຈະຕົກລິນເປັນໄລຍະໆໝົດມື້. ໜຳຊ້ຳ ມີລາຍງານອອກມາວ່າໃນຕອນນີ້ ແມ່ນ້ຳຂອງເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ລະດັບນ້ຳເພີ່ມຂຶ້ນຢູ່ທີ່ 5.3 ແມັດ ເປັນທີ່ຮຽບຮ້ອຍ, ໃນວົງເລັບ ຈຸດອັນຕະລາຍຢູ່ທີ່ 12.5 ແມັດ. ນອກຈາກນັ້ນ ຢູ່ທີ່ແຄມຖະໜົນເລກທີ 13 ໃຕ້ ເຊິ່ງເປັນເສັ້ນທາງສາຍຫຼັກໃນ ສປປ ລາວ ທີ່ເຊື່ອມລະຫວ່າງພາກກາງຫາພາກໃຕ້ຂອງປະເທດ, ບາງຊ່ວງຂອງສອງຂ້າງທາງກໍມີນ້ຳຖ້ວມສູງເກືອບຮອດຊັ້ນສອງຂອງບ້ານເຮືອນປະຊາຊົນ. ກົມອຸຕຸນິຍົມ ແລະ ອຸທົກກະສາດຂອງ ສປປ ລາວ ເຜີຍຂໍ້ມູນການພະຍາກອນອາກາດປະຈຳວັນທີ 3 ເດືອນກໍລະກົດ ປີ 2024 ວ່າ ຄວາມກົດດັນອາກາດຕ່ຳໄດ້ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ ຢູ່ເກືອບທົ່ວໄປໃນແຕ່ລະພາກ ແລະ ຈະມີຝົນຕົກໜັກ ພ້ອມມີລົມພັດແຮງ ເປັນບາງໂອກາດຢູ່ບາງທ້ອງຖິ່ນ. ແລະ ໃນວັນທີ 1 ຫາວັນທີ 3 ເດືອນກໍລະກົດນີ້ ກໍມີຮູບພາບລວມເຖິງຄລິບວິດີໂອສະຖານະການນ້ຳຖ້ວມໃນຫຼາຍພື້ນທີ່ທົ່ວປະເທດລາວ ປາກົດອອກມາເທິງສື່ສັງຄົມອອນລາຍເປັນຈຳນວນຫຼາຍ ຕາມທີ່ແອດມິນຂຶ້ນໃຫ້ທຸກທ່ານເບິ່ງເທິງໜ້າຈໍເລີຍ. ທຸກຮູບ ແລະ ທຸກຄລິບກ່ຽວກັບນ້ຳຖ້ວມທີ່ໃຊ້ປະກອບໃນຄລິບນີ້ ແມ່ນຖືກຖ່າຍໄວ້ໃນລະຫວ່າງວັນທີ 1 ຫາ 3 ເດືອນກໍລະກົດ ປີ 2024 ໃນວົງເລັບ ຍົກເວັ້ນຮູບພາບນ້ຳຖ້ວມຢູ່ທີ່ແຂວງຄຳມ່ວນ ທີ່ແອດມິນຈະຂຶ້ນໃຫ້ທຸກທ່ານເບິ່ງເທິງໜ້າຈໍຕໍ່ຈາກນີ້. ໂດຍຕໍ່ກັບເຫດການນ້ຳຖ້ວມໃນ ສປປ ລາວ ເທື່ອນີ້ ແມ່ນບໍ່ມີວີ່ແວວຄວາມຊ່ວຍເຫຼືອຈາກປະຊາຊົນຊາວໄທ, ບຸກຄົນທຳມະດາທົ່ວໄປ, ລວມທັງມູນລະນິທິຕ່າງໆ ກໍບໍ່ເຫັນເປີດຮັບບໍລິຈາກ ເພື່ອລະດົມເງິນມາຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມຊາວລາວເໝືອນດັ່ງເດີມ. ນອກຈາກນັ້ນ ທາງດ້ານກູ້ໄພໄທກໍມິດອິ້ມຊິມ ບໍ່ເຄື່ອນໄຫວກ່ຽວກັບເຫດການນ້ຳຖ້ວມໃນປະເທດລາວເລີຍແມ້ແຕ່ນ້ອຍ, ເຊິ່ງອາດຈະເປັນເພາະວ່າ ໃນຕອນປີ 2023 ຫຼື ປະມານ 10 ເດືອນທີ່ແລ້ວ, ມີກູ້ໄພໄທມາຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມຢູ່ທີ່ແຂວງຄຳມ່ວນ ປະເທດລາວ, ແລ້ວຖືກຊາວເນັດລາວກຸ່ມໜຶ່ງຫາວ່າເຂົາເຈົ້າເສືອກ. ຫຼັງນັ້ນນ້ຳຖ້ວມລາວເທື່ອນີ້ ກູ້ໄພໄທກໍເລີຍຂໍບາຍ ບໍ່ເອົາແລ້ວກັບຄົນລາວ. ແລະເມື່ອໄດ້ຍິນວ່າຄົນລາວປາກດີຄືແບບນັ້ນ, ທາງດ້ານຄົນໄທທີ່ເປັນບຸກຄົນທຳມະດາທົ່ວໄປ, ພວກເພິ່ນກໍບໍ່ເປີດຮັບບໍລິຈາກ ແລະບໍ່ໄປຊ່ວຍເຫຼືອຄົນລາວທີ່ໄດ້ຮັບຜົນກະທົບຈາກອຸທົກກະໄພນ້ຳຖ້ວມໃນທຸກໆກໍລະນີ ເໝືອນກັນກັບໜ່ວຍກູ້ໄພໄທ. ແມ້ແຕ່ເສດຜ້າຂີ້ດິ້ວ ແລະຂີ້ໄຄທີ່ຕິດໃນເສື້ອຊູຊີບ, ຄົນລາວກໍອາດຈະບໍ່ມີວັນໄດ້ຮັບຈາກຄົນໄທໄປອີກນານແສນນານ, ຕາບໃດທີ່ກຸ່ມຄົນລາວທີ່ຊັງໄທຍັງຄົງດຳລົງຢູ່. ເຊິ່ງແມ່ນຢູ່ວ່າຄົນລາວທີ່ຊັງໄທ ແລະບອກວ່າກູ້ໄພໄທເສືອກ ຫຼືວ່າສະເໜີໜ້າມາຊ່ວຍນັ້ນ ຈະເປັນພຽງກຸ່ມຄົນຈຳນວນນ້ອຍ, ແຕ່ມັນກະຈະໄດ້ໃຈຄົນໄທຫຼາຍ ຖ້າຫາກວ່າຊາວເນັດລາວຜູ້ທີ່ວ່າມີສິນທຳ, ຈະລິຍະທຳ ບໍ່ໃຫ້ທີ່ຢືນແກ່ຄົນລາວທີ່ຊັງໄທ. ເມື່ອຍາມທີ່ພົບເຈີຄວາມຄິດເຫັນຂອງຄົນລາວກຸ່ມດັ່ງກ່າວເທິງໂລກອອນລາຍ ທີ່ເຫັນຄວນວ່າມັນບໍ່ເໝາະສົມ, ພວກເຮົາຊາວເນັດລາວ ຜູ້ທີ່ວ່າມີສິນທຳ, ຈະລິຍະທຳຫຼົງເຫຼືອຢູ່ ກໍຄວນຊ່ວຍກັນປົກປ້ອງຄົນໄທ ລວມທັງປະເທດໄທ. ບໍ່ສົ່ງເສີມ ຫຼືວ່າເຂົ້າຂ້າງ ຫຼືວ່າເຫັນດີເຫັນງາມກັບຄົນລາວກຸ່ມນັ້ນ, ພຽງສ່ຳນີ້ກໍພຽງພໍ. ເຊິ່ງຖ້າຫາກວ່າຊາວເນັດລາວຊ່ວຍກັນໃນເລື່ອງນີ້ ກໍຄືບໍ່ໃຫ້ທີ່ຢືນແກ່ກຸ່ມຄົນລາວຜູ້ທີ່ຊັງໄທ. ຖ້າຫາກວ່າເຮົາຊ່ວຍກັນ ກໍມີຄວາມເປັນໄປໄດ້ສູງທີ່ຄວາມຊ່ວຍເຫຼືອຈາກຄົນໄທຈະປາກົດຂຶ້ນມາໃຫ້ເຫັນແບບເປັນຮູບປະທຳອີກຄັ້ງ. ໂດຍຕໍ່ໄປດຽວເຮົາໄປເບິ່ງ ແລະ ໄປຟັງຄວາມຄິດເຫັນຂອງຄົນໄທນຳກັນ. ດຽວທຸກທ່ານຈະຄິດວ່າແອດມິນມະໂນພາບ ແລະກະເວົ້າໄປທົ່ວທີບທົ່ວແດນ. ໂດຍຄົນໄທທ່ານນີ້ໄດ້ມາຄອມເມັນວ່າ ຕອນລຳບາກຮ້ອງໃຫ້ໄທຊ່ວຍ ທີ່ສຸກສະບາຍດ່າໄທຍັບ, ຕ່າງຄົນຕ່າງຢູ່ ບ້ານໃຜບ້ານມັນດີແລ້ວ. ຄອມເມັນຕໍ່ມາ ເວລາເດືອດຮ້ອນຄິດເຖິງໄທ, ເວລາດີຄອຍແຊະຄອຍວ່າ ໄປຂໍອ້າຍຈີນພຸ້ນ, ເຮົາບໍ່ຮູ້ຈັກກັນ, ລາວກຳປູເຈຍຂໍໃຫ້ໂຊກດີ. ຕໍ່ມາ ສະໄໝນ້ຳຖ້ວມຢູ່ໄທ ຊາວລາວສາບແຊ່ງໄທ, ແຕ່ໄທກໍລອດພົ້ນໄພນັ້ນມາໄດ້ ເພາະຄົນໃນຊາດດ້ວຍກັນເອງ ບໍ່ເຄີຍຂໍຄວາມຊ່ວຍເຫຼືອຈາກລາວເລີຍ, ຊ່ວຍເຫຼືອຕົວເອງນະຈ໊ະ ລາວຈ໋າ. ຄອມເມັນຕໍ່ມາ ພູເກັດກໍຖ້ວມໜັກ ຂໍຊ່ວຍຄົນໄທກ່ອນເດີ້ ຢ່າວ່າກັນ. ນ້ຳຖ້ວມກໍຫາປາກິນກັນໄປເດີ້ພີ່ນ້ອງລາວ. ຄອມເມັນຕໍ່ໄປ ຂໍໃຫ້ຊ່ວຍຕົວເອງເດີ້ ໂຊກດີ ປອດໄພກັນທຸກຄົນເດີ້. ຄອມເມັນຂອງຄົນໄທທ່ານສຸດທ້າຍໃນຄລິບນີ້ໄດ້ກ່າວວ່າ ບໍ່ລືມກູ້ໄພໄປຊ່ວຍ, ບອກວ່າມາເຮັດຫຍັງບໍ່ໄດ້ຂໍ, ບໍ່ລືມປະທານມວຍລາວ, ບໍ່ລືມຕຳຫຼວດດີດກອງຫຼອນໄທ, ບໍ່ລືມຂູ່ທຳຮ້າຍຄົນໄທ, ບໍ່ລືມລົດຕູ້ສາດເງິນເພີ່ມ, ບໍ່ລືມວຽງຈັນແຄ່ປາກຊອຍ ແລະອື່ນໆ. ໃຜລືມ ຂ້ອຍບໍ່ລືມ. ອັນນັ້ນກໍເປັນຄວາມຄິດເຫັນຂອງຄົນໄທເນາະ, ກໍຖືວ່າຄົນໄທເຂົາເຈົ້າກະຈື່ທຸກໆເຫດການເລີຍກໍວ່າໄດ້ ທີ່ຄົນລາວເຮັດໃສ່ຄົນໄທ ແລະການກະທຳນັ້ນກໍຈະຄ່ອຍໆຕາມສະໜອງຄົນລາວໄປເທື່ອລະນ້ອຍ ຕາບໃດທີ່ຍັງບໍ່ປັບປຸງຕົວເອງ ແລະຍັງຄົງມີກໍລະນີເຫດການທີ່ເຮັດໃຫ້ຄົນໄທບໍ່ພໍໃຈເກີດຂຶ້ນມາເລື້ອຍໆ ແຮ່ງຈະໜັກຂຶ້ນໄປເລື້ອຍໆ. ດັ່ງນັ້ນກະນັ້ນແຫຼະ ເຮັດຕາມທີ່ແອດມິນໄດ້ບອກໄປກ່ອນໜ້ານີ້ເນາະ. ສຳລັບຄົນລາວ ຖ້າຫາກວ່າມີຄວາມຕ້ອງການຄວາມຊ່ວຍເຫຼືອຈາກຄົນໄທຢູ່ ອັນນັ້ນແຫຼະກໍເປັນເລື່ອງລາວທັງໝົດທີ່ແອດມິນນຳມາເລົ່າສູ່ທຸກທ່ານຟັງ. ທຸກທ່ານຄິດເຫັນແນວໃດ ຄອມເມັນບອກກັນໄດ້. ຂໍຂອບໃຈໝົດທຸກທ່ານທີ່ເຂົ້າມາເບິ່ງ ແລ້ວເຮົາມາເຈີກັນໃໝ່ໃນຄລິບໜ້າ.